ໃສ່ເກັບໄດ້ເສື້ອຜ້ານະ. ໂອ້ຍ ຍັງວຽກ ບໍ່ກ້າເມືອ. ລາວໂທມາຢູ່ມື້ຄືນນີ້ ລາວບອກວ່າ ໃສວ່າຊິແພັກ ອັນວ່ານ້ອງນ້ຳມັນໃສ່ກ່ອງມາໃຫ້ນະ ລາວວ່າກຳລັງຊິບອກຢູ່ວ່າ ເອົາເຊືອກມັດໄວ້ດີໆເດີ ກ່ອງ ຢ້ານນ້ອງເພິ່ນເປີດອອກ ຢ້ານມັນວ່າທາງ ວ່າຊັ້ນວ່າ. ເຂົ້າສຸກເດືອງເຕັມນາຢູ່ ປາດໂທ້ ພີ່ນ້ອງເອີຍ ຢູ່ອັນບ້ານພຸ້ນກໍໄດ້ ນາບໍລີເພິ່ນຫວ່ານແຕ່ຫົວປີ. ກ່ຽວໃຫ້ໄປບໍ່? ໄດ້ ໄປກ່ຽວບໍ່? ໄປບໍ່? ໄປບໍ່? ໄປ. ແຕ່ວ່າຕອນນີ້ນະ ຄືລາວຍັງ ມັນວ່ານ້ຳນະ ຮະ? ທັງແມ່ທັງພໍ່ໄປໝົດ. ເອີ ທັງແມ່ທັງພໍ່ ທັງລູກສາວພ້ອມນີ້ແຫຼະ ໄປເບິດນີ້ແຫຼະ. ໄປ. ລູກສາວບໍ່ມີໃຜເຝົ້າເຮືອນ. ໂອ້ ບໍ່ຕ້ອງຍາກນະ ອາດຳເຝົ້າກໍໄດ້ນະ ເຮືອນຊື່ໆນະ. ເອີ ຊິຍາກຫຍັງ? ໄປແມ່ກໍໄປເດ້. ເອື້ອຍເຈົ້າກ່ຽວເຂົ້າເປັນບໍ່? ເປັນກະຊ້າຫັ້ນແຫຼະ. ຊ້າກໍບໍ່ເປັນຫຍັງນະ ຊ້າກໍຄ່ອຍເຮັດຄ່ອຍຫຍັງໄປຫັ້ນແຫຼະ. ອັນນີ້ຄືເຂົ້າມັນບໍ່ທັນໄດ້ແຫ້ງຄັກແມ່ນບໍ່? ແຫ້ງແລ້ວ. ແຫ້ງຄັກອີ່ຫຼີ ມັນໝຸນ. ອໍ ຄັນແຫ້ງຄັກອີ່ຫຼີມັນໝຸນໜ້ອຍເນາະ. ໂດຍ ໄປກິນເຮືອນນ້ອງອັນຫົວມື້ກີ້ນີ້ພີ່ນ້ອງເອີຍ ຫອມໆ ພໍດີແຫຼະ ເມືອມາກິນກັບອັນວ່າແກງໜໍ່ໄມ້ຟາງພໍດີ. ແຕ່ປັດສະບາຍລະບາກເງິນບໍ່ ເອີຍ ອັນໃດ? ຮະ? ມີແລ້ວບໍ່ ຜັກອີ່ຕູບໍ່? ບໍ່ເອົາຜັກອີ່ຕູ ບ້ານລຸງແກງໃສ່ຜັກຂະແຍງ. ບໍ່ແກງໃສ່ຜັກອີ່ຕູ. ເອົາ ຄ່າຢາສູບ. ຢ່ານະ. ເອົາໂລດ ເອົາໂລດ ອ້າຍໂລດ ນີ້ນະ ຄ່າຢາສູບ. ໂດຍ ບໍ່ເປັນຫຍັງ. ໂອ້ຍ ຢ່ານຸບມືເຖາະອ້າຍເອີຍ ເຮົາກໍໃຫ້ແຕ່ຄ່າຢາສູບ ຄ່ານີ້ແຫຼະ. ເອົາເນາະພີ່ນ້ອງ ເປີດຄລິບມາມື້ນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ພໍດີວ່າມື້ນີ້ຊິເດີນທາງກັບບ້ານກັບຊ່ອງພີ່ນ້ອງເນາະ ໄດ້ນັດໄດ້ໝາຍ ໄດ້ເວົ້າໄດ້ຈາກັນກັບອ້າຍ ແລະ ເອື້ອຍ ຫຼືວ່າພໍ່ນ້ອງນ້ຳກັບແມ່ນ້ອງນ້ຳຫັ້ນແຫຼະພີ່ນ້ອງເອີຍ. ໄດ້ເວົ້າໄດ້ວ່າກັນວ່າຊິໃຫ້ອ້າຍລາວໄປຫາໜໍ່ໄມ້ຟາງເມືອຝາກແມ່ນ້ອງເນເນ່ແດ່ພີ່ນ້ອງເນາະ ແລ້ວກໍຊິເອົາເຂົ້າໃໝ່ເມືອໃຫ້ເພິ່ນໜຶ້ງກິນ ເພາະວ່າທັງນີ້ທັງນັ້ນກະນ້ອງນ້ຳເພິ່ນຕຳໄດ້ລຽບຮ້ອຍແລ້ວລະ. ມື້ວານນີ້ມື້ເຊົ້າຕື່ນມາຝົນຕົກແຮງພີ່ນ້ອງເອີຍ ເພື່ອຊິໄດ້ມາກະຄ່ຳໆແລງໆແຫຼະ ແດດອອກແດ່ໜ້ອຍໜຶ່ງພີ່ນ້ອງເອີຍ. ຕອນນີ້ກໍໄດ້ເນາະ ຕອນນີ້ກໍຢູ່ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດນະພີ່ນ້ອງເນາະ. ຊິເຂົ້າໄປເບິ່ງຂອງຝາກຂອງຕ້ອນເຮົາແດ່ພີ່ນ້ອງເອີຍ. ມື້ນີ້ກະແລ່ນເຂົ້າໄປເຮືອນອີ່ຫຼ້າຫົວນຳແດ່ ໄປເອົາອົ້ນພີ່ນ້ອງເອີຍ ຊື້ອົ້ນໄວ້ສອງໂຕ ວ່າຊິເມືອລ້ຽງ ຫຼືວ່າເມືອເພາະພັນ ເຮັດຟາມ ຫຼືວ່າອາດຊິບໍ່ໃຊ້ວ່າຄຳວ່າຟາມພີ່ນ້ອງເອີຍ ທົດລອງລ້ຽງເນາະພີ່ນ້ອງເນາະ ລ້ຽງອົ້ນ ເພື່ອວ່າມັນປະສົບຄວາມສຳເລັດ ເຮົາກໍຊິໄດ້ໃຫ້ບ່າວລີເພິ່ນດູແລເນາະ. ບ່າວລາວກໍຢາກໄດ້ເມືອລ້ຽງວ່າຊັ້ນວ່າ ຊື້ຕົວຜູ້ກັບຕົວແມ່ເມືອກ່ອນພີ່ນ້ອງເອີຍ. ແຕ່ວ່າບອກນ້ອງຫົວໄວ້ແລ້ວ ຄັນວ່າເພິ່ນໄດ້ມາອີກກໍໂທບອກລຸງແດ່ເດີວ່າເນາະ ເພາະວ່າເຮົາກໍຢາກມີແນວເຮັດແນວທຳນຳເນາະພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ພີ່ນ້ອງເອີຍ ໂອ້ຍ ພີ່ນ້ອງເນາະ ຈັ່ງໃດກໍກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະ ກໍຕ່າງປະເທດພີ່ນ້ອງເອີຍ ເຂົ້າມາຮັບມາຊົມຊ່ອງລຸງເຮີມ Channel ຄືເກົ່າຄືເດີມເນາະພີ່ເນາະ. ພໍດີວ່າຊິມາເອົາໜໍ່ໄມ້ ແລ້ວກໍເອົາແນວຢູ່ແນວກິນຫັ້ນແຫຼະ ເມືອບ້ານພີ່ນ້ອງເອີຍ. ມີແຕ່ວ່າຊິເຂົ້າໄປຫາທາງນ້ອງນ້ຳກ່ອນພີ່ນ້ອງເນາະ ເພິ່ນຕຽມເຄື່ອງຕຽມຂອງອີ່ຫຍັງໄວ້ບຸນັ້ນນະ. ໄປ ພໍດີວ່າໄປເອົາອົ້ນມາພີ່ນ້ອງເອີຍ. ມື້ເຊົ້າຝົນຕົກແຮງໆ ທາງອັນພີ້ພີ່ນ້ອງເນາະ ທາງເມືອງເຊໂປນເຮົາ ບໍ່ໄດ້ວະໄດ້ວາຍເລີຍ ຫາແຕ່ເຊົ້າໆນີ້. ບໍ່ຮູ້ວ່າທາງນີ້ກໍແຮງຄືກັນຢູ່ດອກ ເບິ່ງແດ່ ນ້ຳໃນຖະໜົນຫົນທາງໄຫຼຈົນໆຢູ່ເນາະ. ຢ່າບອກເດີ ເປັນກະສອບກະສອບຢູ່ພຸ້ນນະ. ບໍ່ຄ່ອຍສະບາຍປານໃດ ມື້ນີ້ກໍໄດ້ມາຄ່ຳແດ່. ປາດໂທ້ ໂດຍ ສະບາຍດີເດີອ້າຍເອີຍ ເອື້ອຍເອີຍ. ສະບາຍດີແມ່ຕູ້. ສະບາຍດີ. ຝົນຕົກແຮງຢູ່ບໍ່ມື້ນີ້? ແຮງຢູ່. ເອີ ອັນນີ້ໄປຫາແຕ່ເຊົ້າພຸ້ນບໍ່ອ້າຍ? ໄປຫາແຕ່ມື້ວານນີ້ ໄປຫາມື້ເຊົ້າໂຕນີ້? ເຊົ້ານີ້. ເອີ ອັນນີ້ໜໍ່ໄມ້ບົງໂຕນີ້ເນາະ. ແມ່ນ. ໝາຍຄວາມວ່າມື້ອື່ນນີ້ກໍຊິໄປຂາຍຢູ່ຫວຽດອີກ. ແມ່ນ. ເອີ ວ່າລຸງເມືອແລ້ວ. ບໍ່ວ່າຝົນຕົກຈາກໆ ໃຫ້ກັນມາ ບໍ່ສະບາຍພ້ອມໃນນ້ຳເອີຍ ດຽວນີ້ນະ ເປັນຫວັດພ້ອມ. ໃສ່ເກັບໄດ້ເສື້ອຜ້ານະ. ເອີ ຍັງວຽກ ເຈ້ ບໍ່ກ້າເມືອ. ລາວໂທມາຢູ່ມື້ຄືນນີ້ ລາວບອກວ່າ ໃສວ່າຊິແພັກ ອັນວ່ານ້ອງນ້ຳມັນໃສ່ກ່ອງມາໃຫ້ນະ ລາວວ່າກຳລັງວ່າຊິບອກຢູ່ວ່າ ເອົາເຊືອກມັດໄວ້ດີໆເດີ ກ່ອງ ຢ້ານນ້ອງເພິ່ນເປີດອອກ ຢ້ານມັນວ່າທາງ ວ່າຊັ້ນວ່າ. ເຂົ້າສຸກເດືອງເຕັມນາຢູ່ ປາດໂທ້ ພີ່ນ້ອງເອີຍ ຢູ່ອັນບ້ານພຸ້ນກໍໄດ້ ນາບໍລີເພິ່ນຫວ່ານແຕ່ຫົວປີ. ເອີຍ ທາງພຸ້ນກໍຊິຍ່າງແລ່ນແຫຼະພີ່ນ້ອງເອີຍ. ມັນຟ້າວເດ້ ຟ້າວນຳເຂົ້ານຳນ້ຳ ບໍ່ມີຄົນເຮັດຊ່ອຍ. ທາງພີ້ກໍຍັງບໍ່ໄດ້ຮູດເຂົ້າແລ້ວຢູ່ນຳນ້ຳເນາະ. ໂດຍ ຝົນຕົກນີ້ ເອີ ຂຶ້ນມາທ່ຽວໜ້າກ່ອນ ຊິເອົາລາວຂຶ້ນມານຳ ແຕ່ລາວຂຶ້ນມາບໍ່ໄດ້ດອກ ເພາະວ່າລາວຄາກ່ຽວເຂົ້າ. ເຂົາຢູ່ພູໄປນາ ຍັງບໍ່ທັນຮູ້. ຄັນເມືອແລ້ວຊິ ອັນວ່າ ເອົາເຟສລາວແອັດເປັນເພື່ອນ ຮັບໄດ້ເດີເຮີ້ຍ. ໂດຍ ຮັບໄດ້ເດີ ເວົ້າອີ່ຫຼີເດ້ນີ້ນະ. ໂດຍ ໄປກ່ຽວໃຫ້ໄປບໍ່? ໄດ້ ໄປກ່ຽວບໍ່? ໄປບໍ່? ໄປບໍ່? ໄປ. ແຕ່ວ່າຕອນນີ້ນະ ຄືລາວຍັງ ອັນວ່ານ້ຳນະ ຮະ? ທັງແມ່ທັງພໍ່ໄປໝົດ. ເອີ ທັງແມ່ທັງພໍ່ ທັງລູກສາວພ້ອມນີ້ແຫຼະ ໄປເບິດນີ້ແຫຼະ. ໄປ. ລູກສາວບໍ່ມີໃຜເຝົ້າເຮືອນ. ໂອ້ ບໍ່ຕ້ອງຍາກນະ ອາດຳເຝົ້າກໍໄດ້ນະ ເຮືອນຊື່ໆນະ. ເອີ ຊິຍາກຫຍັງ? ໄປແມ່ກໍໄປເດ້. ເອື້ອຍເຈົ້າກໍກ່ຽວເຂົ້າເປັນບໍ່? ເປັນກະຊ້າຫັ້ນແລ້ວ. ຊ້າກໍບໍ່ເປັນຫຍັງນະ ຊ້າກໍຄ່ອຍເຮັດຄ່ອຍຫຍັງໄປຫັ້ນແຫຼະ. ໂດຍ ຊິຍາກຫຍັງ? ຢູ່ອັນວ່າພູພຸ້ນນະ ຍັງບໍ່ທັນໄດ້ ອັນນີ້ບໍ່ເອື້ອຍ ຍັງບໍ່ທັນໄດ້ສຸກບໍ່ເຂົ້ານະ? ຍັງ. ກໍໄດ້ເອົາໄປ. ອໍ ຢູ່ພຸ້ນເຂົ້າໃຫຍ່ແມ່ນບໍ່ອ້າຍ? ແມ່ນ. ເອີ ໂດຍ ໂດຍ ເປັນຫວັດພີ່ນ້ອງເອີຍ ຊິເຂົ້າໄປໃກ້ກໍບໍ່ໄດ້ ຢ້ານໄອນ້ຳຕິດຫວັດນຳຍາກອີກແຫຼະ. ມັນບໍ່ຕິດງ່າຍໆດອກ. ໂອ້ ຕິດງ່າຍເດ້ນ້ອງເອີຍ ຫວັດນີ້ຕິດງ່າຍ. ຄັນວ່າໄອໄຂ້ກໍບໍ່ຕິດງ່າຍປານໃດພີ່ນ້ອງ ແຕ່ຫວັດນີ້ ໂອ້ ຕິດງ່າຍ. ອັນບົວນະ ປູກໄວ້ຊື່ບໍ່ນະ ບໍ່ໄດ້ກິນບໍ່ລະ? ບໍ່ເຄີຍກິນ. ລຸງຢາກກິນບໍ່? ຊິເອົາໃຫ້. ຈັກຊິເອົາເມືອກິນກັບຫຍັງວະ? ລຸງຢາກໄດ້ ຊິເອົາໃຫ້. ບໍ່ນະ ເອົາແຕ່ໜໍ່ໄມ້ນີ້ພໍແລ້ວມື້ນີ້ນະ. ມາມື້ໜ້າກ່ອນ. ມື້ໜ້າອີກເນາະ. ໂດຍ ໜຶ້ງໃສ່ປາ ແກງໃສ່ປາກໍແຊບນະ. ເພິ່ນຊິເອົາກະທັນ. ບໍ່ທັນຢູ່ ແຕ່ບໍ່ເປັນຫຍັງດອກມື້ນີ້ນະ. ຮ່າງກາຍບໍ່ຄ່ອຍສະບາຍ. ເອົາ ເອື້ອຍຢູ່ພີ້ບໍ່ໄດ້ກິນ ບໍ່ເຄີຍກິນບໍ່ສະບົວ ບົວອັນນີ້ນະ ບົວທີ່ເອື້ອຍ ດອກບົວ. ໂດຍ ລຳມັນບໍ່ແມ່ນດອກມັນ ອັນດອກມັນຫັ້ນແຫຼະ. ລຳມັນນະ. ໂດຍ ແຕ່ວ່າຕັງປຽ ຕັງປາ ດອກ ເອົາດອກມັນໃຫ້ເຮົາກໍດຶງຂຶ້ນມາ ດຶງຂຶ້ນມາ ແລ້ວກໍປອກ ປອກ ເຂົາເຈົ້າກິນກັບຕຳບັກຫຸ່ງ ກິນກັບອັນນີ້ ກິນກັບແກງໜໍ່ໄມ້ກໍກິນ ແກງໜໍ່ໄມ້ອີ່ຫຍັງຊີ້ກໍກິນໄດ້. ເອີ ນັ້ນນ້ຳນີ້ໄດ້ກິນເມື່ອວານນີ້ ເຮົາບອກເພິ່ນວ່າ ນ້ຳເຈົ້າປູກໄວ້ຫຍັງ ຄືບໍ່ເອົາມາກິນ ວ່າເຕັມໜອງຢູ່. ເພິ່ນວ່າບໍ່ເຄີຍກິນວ່າຊັ້ນວ່າ. ອ້າວ ເຮົາກໍເລີຍວ່າ ປີກາຍນີ້ກໍເຕັມໜອງຫັ້ນ. ເອີ ບໍ່ມີໃຜກິນຕິເອື້ອຍ. ເອີ ກິນກັບຕຳບັກຫຸ່ງ ກິນກັບນີ້. ຢູ່ບ້ານເຮົານະ ເຂົາເຈົ້າເອົາໄປໃສ່ຕຳຊົ່ວ ຕຳອັນນີ້ແຫຼະ ຕຳເຂົ້າປຸ້ນອີ່ຫຍັງຊີ້ນະ. ໄປຫາຈັກຄົນມື້ເຊົ້ານີ້ເຮີ້ຍ? ໄປຫາປ້າກູດ. ເຈົ້າໄປຫາປ້າກູດ? ໂດຍ. ໂຕກໍໄປບໍ່? ຝົນຕົກຈາກໆຫັ້ນໃດ. ຝົນຕົກມັນເມືອແລ້ວ. ມາແລ້ວ. ໂດຍ. ເອີ ໝາຍຄວາມວ່າມື້ອື່ນນີ້ກໍໄປຂາຍໄມ້ອີກໄດ໋ນີ້ເນາະອ້າຍເນາະ. ຄືຍາມນີ້ນີ້ໄຄແດ່ພີ່ນ້ອງເອີຍ ພໍໄດ້ມີແນວເຮັດແດ່. ຫາໜໍ່ໄມ້ຂາຍ. ແຕ່ວ່າອາດຳນີ້ຕັ້ງແຕ່ຂຶ້ນມາຍັງບໍ່ເຫັນໜ້າຈັກເທື່ອຢູ່ ບໍ່ໄດ້ຢູ່ເຮືອນຈັກເທື່ອເດ້ນັ້ນນະ ດຸຂະໜາດເລີຍ. ໝາຍຄວາມວ່າອາດຳກໍໄປຫາຄືກັນແມ່ນບໍ່ເອື້ອຍ ໝາກໄມ້ນີ້? ໜໍ່ໄມ້ມັນອັນນີ້. ເອີ ໂດຍ. ຕົວນີ້ນີ້ເກັບໄວ້ຫຍັງຊັ້ນນະ ຕົວນີ້? ເຮັດແຫ້ງ. ອໍ ຄືຕົວນີ້ນີ້ ມັນເປັນຂໍ້ມັນເນາະ ຂໍ້ມັນແລ້ວ ເພິ່ນບໍ່ເອົາ ເວົ້າງ່າຍວ່າເອົາກໍຄືເອົາແຕ່ຍອດມັນ. ອັນນີ້ນີ້ໄປປອກມາແຕ່ປ່າພຸ້ນແມ່ນບໍ່ເອື້ອຍ? ເວົ້າງ່າຍວ່າເຮົາໄດ້ແລ້ວເຮົາປອກເອົາເລີຍ. ເອົາມາແຕ່ ມີແຕ່ໄປຂາຍນັ້ນແຫຼະ ໄປຫາ ຫາບໍ່ໄດ້ ເຈັບແອວ. ໂດຍ ໂດຍ. ໃຫ້ລູກໄປຫາ ໃຫ້ຜົວໄປຫາ. ແມ່ນ. ຝົນກໍຕົກພີ່ນ້ອງເອີຍ ມື້ເຊົ້ານີ້ຝົນເທລົງມາປານຟ້າຮົ່ວ. ແຮງເນາະນ້ຳເນາະ. ໄປຫາຜັກກູດໃສເຮີ້ຍ ໃສນີ້? ຮະ? ໃຫ້ລຸງເອົາມາ. ໂຕໃຫ້ລຸງບໍ່ນີ້? ໂດຍ. ເອົາບໍ່ ບໍ່ໄດ້ເອົາໄປຂາຍບໍ່? ບໍ່. ບ່າວຊຽງເຂົ້າມາແລ້ວບໍ່ ບ່າວຊຽງ? ບ່າວຊຽງເຂົ້າແລ້ວ. ປະມານ 2 ໂມງ. ແລ່ນຊ້າຍແລ່ນຂວາຢູ່ ໄປອັນເຮືອນນັ້ນວ່າ ອັນນີ້ຊື້ໂອ້ນ ວ່າຊິເອົາໂອ້ນເມືອລ້ຽງ ໃຫ້ຊື້ໂອ້ນໂຕລະ 300,000 ຊິເອົາເມືອລ້ຽງ. ລ້ຽງໄດ້ບໍ່? ລ້ຽງໄດ້ເອື້ອຍ. ລ້ຽງປາກ. ຮະ? ລ້ຽງປາກ. ບໍ່ ລ້ຽງອີ່ຫຼີອ້າຍ ເອົາເມືອແຫຼະ ເອົາເມືອລ້ຽງ. ບໍ່ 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 ເອົາເມືອລ້ຽງ ນ້ອງຢາກລ້ຽງ ນ້ອງຢາກໄດ້ແຕ່ດົນແລ້ວນີ້ນະ. ນີ້ເດ້ ມາແລ້ວພຸ້ນນະ. ນີ້ ແກງກໍແຊບເອື້ອຍນີ້ນະ. ອັນນີ້ເຮົາປອກເອົາ ປອກເອົານີ້ມັນນີ້ ແລ້ວກໍປອກ ແລ້ວກໍນີ້ບົວ. ແກງໃສ່ຫຍັງແດ່? ແກງໃສ່ປາ ແກງໃສ່ໄກ່ກໍໄດ້ ໃສ່ປານິນ ໃສ່ນີ້ຫຍັງກໍໄດ້ ນີ້ນະ. ກິນສົດກໍໄດ້ ບໍ່ໄດ້ຄັນຄໍ ບໍ່ໄດ້ຄືບອນນະ ບອນມັນຄັນຄໍ. ອັນນີ້ມັນບໍ່ຄັນນີ້ນະ. ເຮົາປອກ ປອກແລ້ວກະ ອັນນີ້ກິນກັບຕຳບັກຫຸ່ງ. ຈືນກໍໄດ້ບໍ່? ຈືນບໍ່? ຈືນກໍໄດ້ ຈືນກໍໄດ້ ແລ້ວແຕ່ວ່າໃຜຊິເຮັດຫຍັງ ແຕ່ສ່ວນຫຼາຍນະ ເຂົາເຈົ້າຊິເອົາມາຕຳ. ບໍ່ ກິນກັບແກງໜໍ່ໄມ້ ກິນດິບນີ້. ໂດຍ ກິນດິບນີ້ແຫຼະ. ອ້າວ ກັບແກງໜໍ່ໄມ້ກໍກິນບໍ່? ເຈົ້າຊິເປັນຫຍັງເອີຍ? ມັນຊິເປັນຫຍັງ? ກະຂອງກິນເນາະ ມັນຊິເບື່ອ ມັນບໍ່ເບື່ອໄດ໋ຂອງກິນ. ນີ້ເດ້ ມັນກະອ່ອນໆ. ໂອ້ຍ ພີ່ນ້ອງເອີຍ ແລ້ວນີ້ກະລຸງກະປອກຫຼິ້ນຢູ່ນີ້ລະ. ອີຫຼ້າເພິ່ນໄປເອົາມາ ເພິ່ນກິນ ຜູ້ນ້ອຍໆນັ້ນ. ບໍ່ໄດ້ເຂົ້າໂຮງຮຽນບໍ່ບຸມື້ນີ້? ບໍ່. ຄູໄປສອນ ຄູໄປລວມຢູ່ສະຫວັນ. ອໍ ຄູເພິ່ນມີວຽກໄປສະຫວັນ ກໍເລີຍໄປລວມຢູ່ສະຫວັນ. ເຈົ້າບໍ່ເຄີຍກິນບໍ່ເອື້ອຍ? ບໍ່ເຄີຍ. ປູກຊື່ໆ ຮູ້ຈັກກິນຊ້ຳ. ມັນກໍເປັນແຕ່ໜ້ານີ້ໄດ໋ ບັດນີ້ກໍໄດ້ ບໍ່ໄດ້ເປັນທຸກໜ້າໄດ໋ ແມ່ນບໍ່ລະ? ຍາມແລ້ງມັນກໍບໍ່ເປັນແມ່ນບໍ່? ດອກມັນນີ້ນ້ອຍເນາະ. ຍາມແລ້ງມັນກໍບໍ່ເປັນ ມັນເປັນແຕ່ຍາມນີ້. ຄັນໜອງມັນແຫ້ງກໍມັນບໍ່ເປັນ ໂດຍ ແຫ້ງມັນເປັນ. ເປັນມັນກໍບໍ່ຫຼາຍນາງ. ແມ່ນ ເປັນມັນກໍບໍ່ຫຼາຍ ມັນເປັນໜ້ອຍ ແຕ່ຍາມນີ້ມັນເປັນຫຼາຍ. ແກງກໍໄດ້ອັນນີ້ນະ ຄົນຫວຽດເຂົາເຈົ້າກໍມັກກິນເດ້ນີ້ນະ ແຕ່ຢູ່ບ້ານເຮົາແບບບໍ່ຄ່ອຍກິນກັນເນາະ ເວົ້າງ່າຍໆຊະ. ເຂົາເຈົ້າ ບ້ານລຸງບໍ່ມີບໍ່? ບໍ່ມີ ມີແຕ່ ເວົ້າງ່າຍວ່າເຂົາເຈົ້າປູກບົວ ບົວໝາກນັ້ນນະ ບົວໝາກ ອັນບົວໂຕເປັນໜາມຫັ້ນ ແຕ່ບົວໂຕເປັນໜາມນັ້ນມັນບັດກິນໝາກອັນນັ້ນນະ ບໍ່ໄດ້ກິນດອກແບບນີ້. ເວລາເອົາປາມັນຊິບໍ່ເອົາຍາກບໍ່ໂທບໍ່ ອັນອ້າຍ ອັນມີບົວຊິ? ບໍ່ຍາກບໍ່. ໃສ່ມອງເອົາ. ແມ່ນ. ໄປງົມກໍງົມແຖວດອກບົວນັ້ນງ່າຍສະບາຍ. ໂອ້ຍ ບໍ່ປານອັນນີ້ເນາະ ຍາກຢູ່ເດ້ ເຫັນວ່າກັນເດ້. ບໍ່ໄດ້ຍາກ. ມັນບໍ່ມີໜາມແມ່ນບໍ່ ບົວນີ້ເນາະ ບໍ່ມີໜາມເດ້ເນາະ. ແຕ່ວ່າປູກບົວນີ້ກະຍັງດີເທົ່າວ່າໜາມມັນບໍ່ມີແຫຼະ ປາມັນຢູ່. ຄັນປູກຕົວທີ່ອັນວ່າ ອັນນີ້ນະ ໂອ້ຍ ບໍ່ແຮງ. ພຸ້ນ ນ້ອງເພິ່ນໄປເອົາມາອີກແລ້ວພຸ້ນນະ. ຍິງລະ ບາກ ບອກວ່າໃຫ້ອັນວ່າ ເກັບເສື້ອຜ້າ. ນ້ຳບໍ່ກ້າເມືອແລ້ວກໍນ້ຳ ແຕ່ໂຕຊິເມືອລຸງກໍບໍ່ໃຫ້ເມືອຄືກັນ. ເພາະຊິໂຕບໍ່ທັນໄດ້ຄຸຍກັນເດ້ ເປັນບ້າບໍ່ເມືອຊິໄປກ່ຽວເຂົ້າສອງຄົນ ນ້ອງແນງ ນ້ອງແນງຢູ່ຫັ້ນກໍພໍແຮງອີກແລ້ວ. ຊິບໍ່ພາກັນກິນເຂົ້າກິນນ້ຳອີກເດ້ເນາະເອື້ອຍເນາະ. ຜູ້ບ່າວກໍບໍ່ເຄີຍຈີບຜູ້ສາວ ຜູ້ສາວກໍບໍ່ເຄີຍໄປຈາກບ້ານຈັກເທື່ອ ມັນຊິບໍ່ພາກັນອົດເຂົ້າບໍ່ໂທບໍ່? ໝາກບວບມີບໍ່ເຮີ້ຍ ໝາກບວບ? ບໍ່ມີເດ້ ບໍ່ມີ. ມັນໃຫຍ່ນຳບໍ່ທັນ. ມັນເຍອະແລ້ວ ແຕ່ຕະໄລໃຫຍ່ ໄອ້ແປ້ນມາພວກມັນ ມາແທນໂຍນມັນເດ້. ໄປຫຼາຍບ້ານຫຼາຍ ອັນນີ້ກະບາງບ້ານບັດ ຄືຊຸມນ້ອງບໍ່ເຄີຍກິນ ບັດຊຸມເຈົ້າບັດກິນຫັ້ນນະ. ຄືຊຸມເຮົາເຄີຍກິນ ບັດຊຸມເຈົ້າບັດບໍ່ເຄີຍກິນ. ໂອ້ຍ ລາວນອນຢູ່ເນາະ. ເອົາ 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 ໂອ້ ລະເມີແລ້ວບັດນີ້. ເອົາ ເອົາ ເສັດ ເສັດ. ໂອ້ຍ ຕົກຊະເນາະ. ເອົານ້ອງຂຶ້ນຈັບເຈືອລູກຫຼ້າ. ອາຈານ ໂອ້ຍ ເອົາ ເວຈຸກລະໄປໄດ້. ໂອ້ຍ ຊິແມ່ນສະບາຍເນາະ. ລູກຊາຍຈັກຄົນນະເອື້ອຍ? ເອື້ອຍ ຫົກ ລູກຊາຍຫົກ ລູກສາວສອງ. ໂດຍ. ປາດໂທ້ ພໍແຮງພໍ່ກັບແມ່ຊິຫາເງິນແຕ່ງລູກໃພ້ ຍັງບໍ່ໄດ້ມີຈັກຄົນເລີຍເນາະເອື້ອຍເນາະ. ແມ່ນ ແຕ່ງແລ້ວໃຫ້ເຂົາໄປສູ່ເອົາ. ໄປສູ່ກໍເສຍຄືເກົ່າ ໄປສູ່ກໍໄດ້. ເອົ້າ ຢູ່ພີ້ຄັນໄປສູ່ນີ້ບໍ່ໄດ້ເສຍບໍ່ເອື້ອຍ? ບໍ່. ແຕ່ມັນບໍ່ໄດ້ຫຼາຍ ເສຍແຕ່ວ່າເຮັດຮີດເຮັດຄອງທຳມະດາເນາະ. ເວົ້າງ່າຍວ່າ ຄັນຜູ້ຊາຍໄປສູ່ກໍບໍ່ເສຍຫຼາຍ. ຄັນລູກໃພ້ແຕ່ງມາເຮືອນນີ້ ໂອ້ໂທ້ ບໍ່ໄດ້ເວົ້າເນາະ. ແມ່ນ ເລີ່ມເປັນບ່າວເບິດສູ່ຄົນເລີຍ ລອງຈາກອ້າຍນ້ຳກໍເປັນບ່າວເບິດລະ. ຈັກໜ້ອຍຫົວພຽງຫົວນີ້ກໍ ໂອ້ໂທ້ຍ ຈັກໜ້ອຍລູກໃພ້ ເມຍໝໍນີ້ ຈັກໜ້ອຍເມຍໝໍນັ້ນແລ້ວ ມາເຮືອນຈັກໜ້ອຍ ອ້າຍເອີຍ ເຈົ້າຕຽມໂລດຫັ້ນນະ. ຈັ່ງນີ້ຂີ້ລ້າຍກໍຕ້ອງແຕ່ງມາຢູ່ແລ້ວ ເພາະວ່າຄົນສອງຄົນຫັ້ນນະ ລູກຊາຍຫົກຄົນ ຫຼືວ່າຖ້າແຕ່ງ ຖ້າແຕ່ງຜູ້ລອຍນີ້ບໍ່? ແຕ່ງໜໍ່ໄມ້ ເອີຍ ແຕ່ງໜໍ່ໄມ້ ຂາຍໜໍ່ໄມ້ເດ້ ແຕ່ງລູກໃພ້ ຂາຍໜໍ່ໄມ້ແຕ່ງລູກໃພ້. ແມ່ນ ໂອ້ ອັນຄົນທີ່ຊິວ່າລໍຂະໜອງນັ້ນ ຈັກປີພຸ້ນນີ້ ລົກຜົມນີ້ໄປແຕ່ງລູກໃພ້ ລົກຜົມນີ້ໄປແຕ່ງລູກໃພ້ ລົກຜົມຫງອກ ລົກຜົມຫງອກເດ້ແມ່ນບໍ່? ພໍແຮງອີກແລ້ວ. ລູກສາວສອງຄົນ ລູກຊາຍຫົກຄົນພຸ້ນນະ ປ້າ. ໃຄດອກ ເຂົາເຈົ້າໃຫຍ່ເບິດແຫຼະ ເປັນບ່າວເບິດແຫຼະ ບໍ່ໄດ້ຍາກນຳປານໃດລະ. ໃສ່ ອັນໃດທີ່ຊິໃຫ້ລຸງແດ່ນະ ໜໍ່ໄມ້ນະ ຕົວໃນກະສອບນະ. ແມ່ນ ແມ່ນເບິດເລີຍນະ. ບໍ່ບຸນສອບໜຶ່ງ ລຸງສອບໜຶ່ງ. ໂທ້ ພີ່ນ້ອງເອີຍ ບໍ່ຊຽງສອບໜຶ່ງ ບໍ່ຊຽງເອົາໄປແລ້ວ ບໍ່ຊຽງນະ. ໂດຍ ອັນນີ້ບໍ່? ແມ່ນ ໜໍ່ໄມ້ພາງ ໃຜໄປຫາ? ອ້າຍບໍ່ໄປຫານະ? ເຂົ້າ ພີ່ນ້ອງເອີຍ ນ້ອງນ້ຳຕຳໄວ້ໃຫ້. ໂອ້ຍ ຊ້ອມຈົນໝຸ່ນເບິດອັນນີ້ນະ. ອັນນີ້ຄືເຂົ້າມັນບໍ່ທັນໄດ້ແຫ້ງຄັກແມ່ນບໍ່? ແຫ້ງແລ້ວ ແຫ້ງຄັກອີ່ຫຼີ ມັນໝຸ່ນ. ອໍ ຄັນແຫ້ງຄັກອີ່ຫຼີມັນໝຸ່ນໜ້ອຍເນາະ. ໂດຍ ໂດຍ ໄປກິນເຮືອນນ້ອງອັນຫົວມື້ກີ້ນີ້ ພີ່ນ້ອງເອີຍ ຫອມໆ ພໍດີແຫຼະ ເມືອມາກິນກັບອັນວ່າແກງໜໍ່ໄມ້ພາງພໍດີ. ແຕ່ປັດສະບາຍລະບາກເງິນບໍ່ ໄອ້ອັນໃດ ຮະ? ມີແລ້ວບໍ່ ຜັກອີ່ຕູບໍ່? ບໍ່ເອົາຜັກອີ່ຕູ ບ້ານລຸງແກງໃສ່ຜັກຂະແຍງ. ບໍ່ແກງໃສ່ຜັກອີ່ຕູ. ເອົາ ຄ່າຢາສູບ ຢ່ານະ ເອົາໂລດ ເອົາໂລດ ອ້າຍໂລດ ນີ້ນະ ຄ່າຢາສູບ. ໂດຍ ໂດຍ ບໍ່ເປັນຫຍັງ. ໂອ້ຍ ຢ່ານຸບມືເຖາະອ້າຍເອີຍ ເຮົາກໍໃຫ້ແຕ່ຄ່າຢາສູບ ຄ່ານີ້ແຫຼະ. ເພິ່ນຫາໜໍ່ໄມ້ໄວ້ໃຫ້ ພີ່ນ້ອງເອີຍ. ມີແຕ່ວ່າ ນ້ຳ ໂຕໂຈມໄດ້ບໍ່? ໂຈມໄດ້ ບໍ່ ໃຫ້ລຸງໂຈມໄວ້ ໂຕຈັບກ້ອງໃຫ້ມາ ມາຈັບກ້ອງໃຫ້ໄດ້ມາ. ໂຈມຂອງໃຜຂອງມັນນະ ລຸງບຸນກໍໂຈມເອົາເອງແນວໃດ. ບຸນກໍບຸນໄປເອົາເອງ ນະ ພີ່ນ້ອງເອີຍ. ໂອ້ ໜັກເຕີບຢູ່ເດ້ນີ້. ໄດ້ທັງໜໍ່ ໄດ້ທັງອັນນີ້. ເບິ່ງນ້ຳ ລຸງຊື້ໂອ້ນມາລະສອງໂຕ. ເຈົ້າເຄີຍກິນບໍ່? ເຄີຍກິນ ແຊບ. ແຊບ. ຊັ້ນແຫຼະເຈົ້ານະ. ລຸງນີ້ຊື້ມາລ້ຽງນະ. ເຈົ້າຮູ້ບໍ່ ຊື້ມາໃຫ້ໃຜລ້ຽງ? ໃຫ້ບໍລີ. ບໍລີບອກວ່າຄັນພໍໂອ້ນຊື້ມາໃຫ້ລ້ຽງແດ່ລາວວ່າ. ໂຕນີ້ໂຕແມ່ພີ່ນ້ອງເອີຍ ແຕ່ວ່າມັນເຈັບຕາມັນຫັ້ນເດ. ເມືອຊິຫາຢາຢອດຕາໃຫ້ມັນກ່ອນ. ໃສ່ລະເບິ່ງ. ໂອ້ ເອົາແມ່ນຂ້າງໃນແຫຼະໂຕນີ້. ເຮີ ບໍ່ ໄວ້ນີ້ກໍໄດ້ດອກ. ເມືອລວກ ລວກແລ້ວຜັດໃສ່ນ້ຳມັນຫອຍພີ່ນ້ອງເອີຍ. ເຄີຍກິນບໍ່ນ້ຳ? ໂຕບໍ່ເຄີຍເຮັດບໍ່ຊະ? ລວກຜັດໃສ່ນ້ຳມັນຫອຍ. ອັນວ່າ ໄອ້ນີ້ ຜັກກູດ ລວກຜັດໃສ່ນ້ຳມັນຫອຍແຊບພີ່ນ້ອງເອີຍ. ຄັກສຸດຍອດເລີຍແຫຼະ. ຊື້ໂອ້ນເມືອສອງໂຕ ຊື້ອັນວ່າກົງຂັງໂອ້ນຫັ້ນກໍ 200,000 ກວ່າພຸ້ນ. ເມືອກໍຊິຊື້ທໍ່ມາໃສ່ອີກເດ້ຫັ້ນ ທໍ່ສ້ວມ. ບໍ່ໄດ້ລ້ຽງ. ດຽວບ່າວບຸນລາວໄປເອົາມາເອງ ບ່າວບຸນນະ ບໍ່ຟ້າວເອົາມາໃຫ້ລາວດອກ. ຂອບໃຈຫຼາຍໆ ຂອບມຸກຂອບຫູຫຼາຍໆ. ດຽວມື້ໜ້າດຽວລຸງຊິຊີເຂົ້າມາໃຫ້ເດີ. ໂດຍ. ເອົາເມືອເພາະວ່າຢາກຈັ່ງຊີ້ເດ້ພີ່ນ້ອງ ບໍ່ແມ່ນວ່ານີ້ໄດ໋ນີ້ນະ. ແມ່ນຂ້າງໃນຢ້ານມັນປຽກເຂົ້າ. ໂດຍ ດຽວຝົນຕົກດຽວລຸງຊິເອົາມາໄວ້ດອກ. ໂອເຄ ຂອບໃຈຫຼາຍໆເດີນາງເດີ. ໂດຍ. ຢູ່ດີມີແຮງ ມາທ່ຽວໜ້າຢ່າລືມ. ປອດໄພເດີ. ຍັງບໍ່ທັນໄດ້ເວົ້າກັນຢູ່ດຽວນີ້ນະ ຜູ້ບ່າວຊິມາຫຼິ້ນນຳລາວວ່າ. ດຽວເມືອແລ້ວແອັດມານະ ລັດໄປເດີ. ໂອເຄ ໂອເຄ. ພີ່ນ້ອງເອີຍເນາະ ພໍດີວ່າລຸງກະນີ້ແຫຼະພີ່ນ້ອງເອີຍເນາະ ມາເອົາຂອງຝາກຂອງຕ້ອນ ແລ້ວກະເອົາເງິນໃຫ້ອ້າຍລາວ ພໍໄດ້ຊື້ຢາສູບພີ່ນ້ອງເອີຍເນາະ. ພຸ້ນນະ ໂອ້ນກໍໄດ້ ມີແຕ່ໂຕງາມໆ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີພີ່ນ້ອງເດີ. ຂອບບຸນຂອບຄຸນ ຂອບມຸກຂອບຫໍ່ ອ້າຍກັບເອື້ອຍລາວຫຼາຍໆ ທີ່ເພິ່ນໄປຫາຕຽມຂອງຝາກມາໃຫ້. ຂອບໃຈຫຼາຍໆເນາະ. ສຳລັບຄລິບນີ້ລຸງກະຂໍໂຕເດີນທາງຕໍ່ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນ FC ຜູ້ໃຫຍ່ໃຈດີເບິດສູ່ທ່ານເນາະພີ່ເນາະ ທີ່ເຂົ້າມາຮັບມາຊົມ ໂດຍທີ່ບໍ່ຂ້າມໂຄສະນາໃຫ້ລຸງເຮີມ. ຂອບມຸກຂອບໃຈຫຼາຍໆພີ່ນ້ອງເນາະ. ໄປແລ້ວ ບາຍບາຍ ສະບາຍດີ.